ສຸດຍອດມາກ ມີແຮງຈິງໆ. ຕອນນີ້ກະເຮົາຊິລົງໄປຢ້ຽມຢາມນ້ຳເຊເນາະ ພຸ້ນເນາະ ຢູ່ຫ້ວຍເນາະ ໄປກັນເລີຍເນາະ ໄປເລີຍ. ຕອນນີ້ກະໄດ້ຮອດລຳເຊແລ້ວເນາະ ສາຍນ້ຳເຊແລ້ວເນາະ ນີ້ ເຮົາຊິໄປເບິ່ງຄວາຍເຮົາ ໄປເລີຍເນາະ. ເພິ່ນຕັດໄມ້ໄຜ່ ເພິ່ນຊິເຮັດແປ້ ຕັດດົນແລ້ວເນາະ ເພິ່ນເຮັດແລ້ວນີ້. ຄວາຍເຮົາຢູ່ທາງນີ້ ທີ່ກະພົບ ບາງທີບໍ່ພົບເນາະ. ນີ້ກະເຮົາຊິໄປຖ່າຍເບິ່ງນ້ຳເຊເນາະ ຫຼັງຈາກທີ່ຝົນຕົກແຮງໃນວັນທີ 28 ເນາະ ທີ່ດິນເຈື່ອນຢູ່ທາງພູບ້ານຕະຍົງເນາະ. ນີ້ເຮົາຊິໄປເບິ່ງເນາະ ຊິພົບຫຼືບໍ່ພົບຄວາຍເຮົາເນາະ ໄປເບິ່ງເນາະ. ບາງທີກໍຢູ່ປ່າແລ້ວເນາະ ນີ້ເນາະ ມັນຢູ່ເນາະ ແຖວນີ້ແຫຼະມັນຢູ່. ໂອ້ຍ ເບິ່ງນ້ຳເຊ ນ້ຳເຊທີ່ໄຫຼສູ່ເມືອງໂຕ້ຍນີ້. ໂອ້ຍ ມັນກະເຈື່ອນທາງນີ້ເນາະ. ເມື່ອກ່ອນມັນບໍ່ໄດ້ເຈື່ອນແບບນີ້ເນາະ ດຽວນີ້ກໍມັນເຈື່ອນແລ້ວເນາະ. ໂອ້ຍ ຄວາຍເຮົາ ມັນໂຕນເນາະ ມັນໂຕນຢູ່ທາງນັ້ນແຫຼະ ມັນກໍໄປທາງນີ້ແລ້ວເນາະ. ເບິ່ງເນາະ ພຸ້ນເນາະ. ໂອ້ຍ ນ້ຳເຊນີ້ ເບິ່ງເພິ່ນເຮັດແປ້ເນາະ ເພິ່ນເຮັດແປ້ໃໝ່ເນາະ ເພື່ອວ່າຊິໃສ່ມອງນີ້. ໂອ້ໂຫ ຈັກເພິ່ນເຮັດຫຍັງ ມຸງເບິ່ງ ມຸງເບິ່ງ ມີແຕ່ຂີ້ຄວາຍເນາະ ຂີ້ຄວາຍເຮົາ. ໂອ້ຍ ຂີ້ຄວາຍເຮົາ ນີ້ເນາະ ທີ່ຄວາຍເຮົາ ທີ່ຄວາຍເພິ່ນເນາະ. ໄປເບິ່ງ ຈັກແມ່ນຫຍັງເພິ່ນເຮັດນີ້ເນາະ. ນີ້ ປ້າ ເພິ່ນຊິໃສ່ປາແມ່ນບໍ່? ປາ ກະເຈື່ອນເນາະ. ໂອ້ຍ ມີແຕ່ຮອຍຕີນ ຮອຍຕີນຄວາຍເຮົາ. ໂອ້ຍ ເຈື່ອນມັນຂຶ້ນແລ້ວ. ບາງທີກະຢູ່ທາງນັ້ນເນາະ ບາງທີຢູ່ທາງນັ້ນ ທີກະຢູ່ທາງນີ້. ອັນນີ້ພຸ້ນເນາະ ໄປເບິ່ງແຖວນີ້ກ່ອນເນາະ ເພື່ອມັນຊິຢູ່ແຖວນີ້ ມັນກິນເນາະ ກິນຫຍ້າ ເພາະບໍ່ມີກະນິ່ງເນາະ ມັນກະຍາກໜ້ອຍໆເນາະ. ນີ້ເພິ່ນເຮັດແປ້ບຸນ ແປ້ ເພິ່ນຊິໃສ່ມອງ. ໂອ້ຍ ມັນລົງຢູ່ແຖວນີ້ເນາະ ບາງທີກໍມື້ວານນີ້ເນາະ ເພາະວ່າເຮົາເບິ່ງມາຈາກທາງນັ້ນກໍບໍ່ໄດ້ເຫັນ ບໍ່ເຫັນທາງນັ້ນເນາະ ທີ່ມັນຢູ່ແຖວນີ້ບໍ່ ຈັກມັນໂຕນແລ້ວເນາະ ໂຕນໄປຢູ່ທາງນັ້ນອີກ. ນີ້ ໂອ້ຍ ນີ້ເບິ່ງ ໂອ້ຍ ຂຸດຈິລໍນີ້ເບິ່ງ ຊິຫາຈິລໍ. ໂອ້ຍ ຂຸດດ້ວຍຕີນເລີຍເນາະ ບໍ່ແມ່ນດ້ວຍຕີນ ດ້ວຍມື. ເບິ່ງ ໂອ້ຍ ບໍ່ເລິກປານໃດເນາະ. ນີ້ຮອດທາງນີ້ລະ ນີ້ ນີ້ ພູຈິລໍ ເບິ່ງຊິຂຸດເບິ່ງ. ຂຸດ ຫຼັງຈາກເຮົາຊິຂຸດແລ້ວ ມັນກໍຊິຮອດແລ້ວເນາະ. ໂອ້ ເບິ່ງ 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 ອັນນັ້ນ ໂອ້ຍ ຈິລໍ ຈິລໍ ໄດ້ກິນຂອງແຊບໆແລ້ວມື້ນີ້. ໂອ້ ເບິ່ງ ຈິລໍ. ປາ ທາງນີ້ບໍ່ໄດ້ຝົນຕົກ ທາງນັ້ນຝົນເລີ່ມຊິຕົກແລ້ວເນາະ. ໂອ້ ຝົນຊິຕົກແລ້ວ ຈັກໜ້ອຍຊິປຽກແຫຼະ ໂທລະສັບເຮົາ ເບິ່ງນີ້ ໂອ້ຍ ຈັກເທົ່າໃດຄວາຍເຮົາ ເບິ່ງຊິຫາຈິລໍກ່ອນ ນີ້ພູຈິລໍ. ບໍ່ເຫັນເນາະ ນີ້ ເຫັນຢູ່ພັງຝົນຕົກນີ້ແຫຼະເນາະ. ນີ້ຄືແປເນາະ ແປທີ່ເພິ່ນຢູ່ເຮັດໃສ່ມອງເນາະ ເພາະວ່າຊິໄປຕາມນ້ຳເຊເນາະ. ນີ້ເນາະ ແຍງເພິ່ນເນາະ ແຍງເພິ່ນໃສ່ປາ ເພິ່ນປະແລ້ວເນາະ ເນາະ. ໂອ້ຍ ຈັກປານໃດຄວາຍເຮົາ ນີ້ ໂອ້ຍ. ນີ້ແຫຼະມອງເນາະ ມອງເພິ່ນໃສ່ ເພິ່ນໃສ່ກາງສາດຢູ່ປ່າ ຢູ່ນ້ຳເຊເນາະ ນີ້ເນາະ ມາເປັນຕາຄືເນາະ ແຕ່ມັນກະຖືກຄືກັນເນາະ ເພາະໂຊກສາຍໄດ້ມາເນາະ ເພິ່ນເຮັດເນາະ. ນີ້ເລີຍມອງ ເພິ່ນໃສ່ມອງປາ. ຕອນນີ້ກໍມາເບິ່ງນ້ຳຫ້ວຍເນາະ ນ້ຳຫ້ວຍທີ່ໃສໆ ສົດໃສ ນ້ຳຫ້ວຍມັນຊິລົງຈາກຫ້ວຍສູ່ນ້ຳເຊລະນອງເນາະ. ໂອ້ ນ້ຳໃສອີ່ຫຼີເນາະ ໂອ້ໂຫ ນີ້ ໃສ ກິນໄດ້ເນາະ ນ້ຳນີ້ເນາະ ເປັນນ້ຳທຳມະຊາດເນາະ ກິນໄດ້ ບໍ່ໄດ້ເປັນຫຍັງເນາະ. ໂອ້ ຈັກທາງໃດຄວາຍເຮົາ ຊິຖ່າຍເບິ່ງ ເບິ່ງທາງນັ້ນ ຝົນຕົກ ນີ້ຝົນຕົກ ປາ ນັ້ນ ໝາກເດື່ອ ໝາກເປັນໝາກເດື່ອເນາະ ນີ້ເນາະ. ໂອ້ຍ ຕົ້ນໝາກເດື່ອໃຫຍ່ໆ ໂອ້ ຊິໃສ່ເນາະ ແມ່ນ ແຕ່ລ່ອງລອຍເນາະ ຊິໄປເບິ່ງ ຊິຄອກເນາະ ທາງໃດເນາະ ຄວາຍເຮົາເນາະ. ຖ້າບໍ່ເຫັນມື້ນີ້ກໍໄປເບິ່ງມື້ອື່ນອີກເນາະ. ໂອ້ ຍັງເນາະ ເບິ່ງກ້ວຍປ່າ ເບິ່ງກ້ວຍປ່າພຸ້ນ ພຸ້ນ ກ້ວຍປ່າ. ວ້າ ໝາກເດື່ອ ຫຼາຍອີ່ຫຼີໝາກເດື່ອ ຜູ້ສຸກໆເນາະ ພຸ້ນເນາະ ສຸກບໍ່ສຸກ ບໍ່ສຸກບໍ່ສຸກເນາະ. ໂອ້ຍ ທຳມະຊາດຢູ່ປ່າຢູ່ດົງ ເປັນແບບນີ້ເນາະ ເນາະ. ໂອ້ຍ ມັນໄດ້ໃບໄປໃສເນາະ. ນີ້ຄື ຄືໄມ້ໄຜ່ເນາະ ນີ້ເນາະ ໄປ ຄວາຍປ່າ ໂອ້ ນີ້ ເປັນຫຍັງນີ້ ປ່າຄັກອີ່ຫຼີນີ້ ເບິ່ງນີ້ ເຫັດເນາະ ເຫັດປ່າ ເຫັດຫຍັງ ເບິ່ງນີ້ ຄວາຍກິນແລ້ວ ຫ້ວຍ ຄວາຍປ່າ ເບິ່ງ ມຸມນີ້ຄັກອີ່ຫຼີເນາະ ນ້ຳເຊ ໂອ້ ກຳລັງຊິຄັກເລີຍເນາະ ວິວເນາະ ຫຼັງຈາກຝົນຕົກແລ້ວ ເປັນແບບນີ້ແຫຼະເນາະ ທຳມະຊາດເນາະ ນີ້. ປາໂທ້ ນີ້ ນີ້ມັນເຫັດບອດນີ້ ນີ້ກິນໄດ້ນີ້ ນີ້ເບິ່ງນີ້ ໂອ້ຍ ແມງວັນກິນ ນີ້ກິນໄດ້ ກິນໄດ້ເນາະ ນີ້ ກິນໄດ້ເຫັດນີ້ ນີ້ເບິ່ງ ນີ້ ມັນຊິອອກລະນີ້ ອອກວ່າຊິກາຍແລ້ວເນາະ ໂອ້ຍ ແມງກິນໝົດນີ້ ໂອ້ ນີ້ ເບິ່ງຄັກອີ່ຫຼີ ໂອ້ໂຫ ເຫັດບອດ ຮອດຄານີ້ເລີຍເນາະ ນ້ຳຂຶ້ນເນາະ ເທື່ອທີສອງເນາະ ນີ້ເບິ່ງ ປ້າ ນ້ຳຂຶ້ນນີ້ ຮອດນີ້ເລີຍ ຮອດຄານີ້ເລີຍ ນ້ຳຂຶ້ນ ຝົນຕົກຕັ້ງແຕ່ວັນທີ 21 21 22 ນັ້ນແຫຼະ ຈົນຮອດວັນທີ 30 ນັ້ນ ໂອ້ ແຕ່ນ້ຳ ເບິ່ງດິນມັນເຈື່ອນ ມັນຖະຫຼົ່ມນີ້ ຮອດນີ້ເລີຍ ອັນນີ້ເລີຍ ນ້ຳເຊ ຊິພາພີ່ນ້ອງມາເບິ່ງ ໂອ້ຍ ນີ້ມັນຂີ້ຄວາຍ ຄວາຍຢູ່ ຊິຮອດແລ້ວ ຊິຮອດແລ້ວ ເບິ່ງ ທາງນັ້ນ ເບິ່ງ ນ້ຳຫ້ວຍຄັກອີ່ຫຼີ ມັນແກ່ງເນາະ ຝົນຊິຕົກແລ້ວ ຝົນ ມີແດດພ້ອມ ພຸ້ນ ເບິ່ງ ມີແດດນຳ ເບິ່ງນີ້ ມີແດດ ມີແດດ ມີຝົນເນາະ ຈັກເປັນແນວໃດເນາະ ໂອ້ ຟ້າຝົນຟ້າອາກາດນີ້ ແປກໆເນາະ ໂອ້ໂຫ ແປກໆເນາະ ເບິ່ງທາງນັ້ນ ນັ້ນ ມີແດດ ມີແສງແດດພ້ອມ ນີ້ກະມີແສງແດດ ກໍມີຝົນອີກ ໂອ້ຍ ເປັນຕາເບິ່ງແທ້ ນີ້ເບິ່ງ ມີຕົ້ນໝາກດ່ຽວ ນີ້ເບິ່ງ ໂອ້ ໝາກດ່ຽວນີ້ ໂອ້ ໝາກດ່ຽວ ເປັນແປກໆເນາະ ຝົນຕົກນີ້ ໂອ້ ປ່າຄັກນ້ຳຫ້ວຍ ນີ້ເນາະ ເພິ່ນຕຶກເບັດເນາະ ນີ້ເນາະ ເພິ່ນເຮັດຕຶກເບັດແລ້ວນີ້ ໂອ້ໂຫ ຕຶກເບັດແລ້ວນີ້ ນ້ຳເຊຍັງແຫ້ງເນາະ ຍັງ ໂອ້ ຍັງແຫ້ງໆ ຄົນ ເບິ່ງ ໂອ້ ຂຶ້ນເລີຍເນາະ ນ້ຳຫ້ວຍ ມັນກໍໃຫຍ່ຄືກັນເນາະ ເບິ່ງພຸ້ນ ພຸ້ນກໍພັງບ້ານເນາະ ພັງບ້ານເຮົາ ໂອ້ຍ ມີແດດກໍມີຝົນຕົກອີກນີ້ ມັນແປກໆເນາະ ໂອ້ ພາທ່ານຜູ້ຊົມໄປເບິ່ງ ໂອ້ຍ ແປກໆເນາະ ຄືອາຫານແຊບ ຫວາຍເນາະ ຫວາຍເຮົາຊິໄປຕັດເນາະ. ຫຼັງຈາກຕັດແລ້ວກໍມັນເປັນລັກສະນະແບບນີ້ເນາະ ເບິ່ງເນາະ ນີ້ເນາະ ໂອ້ ຫວາຍ ອາຫານໂປດປະໂຫຍດດີ. ປ້າ ເວົ້າ ເຮົາໄດ້ຕັດກ້ວຍປ່າແລ້ວ ເບິ່ງນີ້ ກ້ວຍປ່າແລ້ວນີ້ ເບິ່ງນີ້ ກຳລັງສຸກໆແລ້ວນີ້ ເບິ່ງ ກຳລັງແຊບໆ ສຸກໆແຊບໆ ໂອ້ ປ່າ. ຖ້າຄລິບນີ້ມີປະໂຫຍດ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມທຸກຊ່ອງທາງທີ່ຕິດຕາມເຮົາ. ຂໍຂອບໃຈ.